ນ້ຳຢາປ່າ ຫຼືວ່ານ້ຳຂະໜົມຈີນທີ່ແບບວ່າໃສ່ປາແດກເນາະ. ສ່ວນໂຕເປັນຄົນບໍ່ຄ່ອຍມັກເຮັດກິນເນາະ ແລ້ວກໍຊື້ກິນເອົາຈັ່ງຊີ້ນະ. ແຕ່ວ່າເວລາໄປຊື້ມັນກໍຊິໄດ້ນ້ຳແບບໃສໆເນາະ ກໍບໍ່ວ່າກັນເນາະ ເພາະວ່າສູດໃຜສູດມັນເນາະ. ມື້ນີ້ກໍເລີຍຈະລອງມາເຮັດກິນເບິ່ງ ເຮັດສູດມົ້ວໆ ຫຼືວ່າເຮັດເອງຂອງສູດເຈົ້າຂອງນີ້ລະ ເບິ່ງວ່າມັນຊິແຊບຄືເພິ່ນເຮັດບໍ່ເນາະ. ກ່ອນອື່ນເລີຍຂ້ອຍກໍຊິເອົາພວກເຄື່ອງສະໝຸນໄພນີ້ລົງໄປຂົ້ວເນາະ ກໍຈະມີຫອມແດງ ຕະໄຄ ແລ້ວກໍກະທຽມ ໃບໝາກຂີ້ຫູດ ກະຊາຍເນາະ ໄປຂົ້ວໃຫ້ມັນຫອມເນາະ. ຫຼັງຈາກນັ້ນຂ້ອຍກໍຊິມາລວກປາເພື່ອດັບກິ່ນຄາວເນາະ. ຂ້ອຍໃສ່ໃບໝາກຂີ້ຫູດ ແລ້ວກໍນ້ຳສົ້ມສາຍຊູເນາະ ແລ້ວກໍຫົວສີໄຄລົງໄປ ຫົວສີໄຄນີ້ທຸບໆ ຊະໜ້ອຍໜຶ່ງເນາະ ແລ້ວກໍປ່ອຍໃຫ້ນ້ຳມັນຟົດຂຶ້ນ. ຫຼັງຈາກນັ້ນເຮົາຈັ່ງຊິເອົາປານີ້ລົງໄປລວກເນາະ ເອົາປາລົງແລ້ວ ແລ້ວກໍກັບດ້ານປາຈັ່ງຊີ້ ແລ້ວກໍແລ້ວເນາະ ບໍ່ຕ້ອງລວກຈົນໃຫ້ມັນສຸກຫັ້ນນະ ເພາະວ່າມັນຊິເປື່ອຍໂພດເນາະ. ລວກເອົາແຕ່ວ່າກິ່ນຄາວມັນອອກ ກິ່ນສາບມັນອອກກໍພໍແລ້ວເນາະ. ແລ້ວເຮົາກໍຊິມາໃສ່ໃນໝໍ້ທີ່ວ່າເຮົາຕັ້ງໄວ້ ເພື່ອຈະມາເຮັດນ້ຳຢາປ່ານັ້ນນະ ຕ່າງຫາກເນາະ. ຂ້ອຍຕົ້ມນ້ຳໃຫ້ມັນຟົດເນາະ ແລ້ວຂ້ອຍກໍຊິເອົາເຄື່ອງທີ່ວ່າຂ້ອຍຂົ້ວລົງໄປ ເອົາປາລົງໄປເນາະ. ຫຼັງຈາກນັ້ນຊິໃສ່ຕາມດ້ວຍພິກແຫ້ງເນາະ ພິກແຫ້ງນີ້ກໍລ້າງທຳຄວາມສະອາດກ່ອນຈັ່ງໃສ່ເນາະ. ຫຼັງຈາກນັ້ນກໍຊິໃສ່ເປັນປາແດກເນາະ ປາແດກຕົ້ມທຳມະດານີ້ລະໃສ່ລົງໄປ ແລ້ວກໍໃສ່ເປັນເກືອ ແປ້ງນົວ ລົດດີ ຫຼືວ່ານ້ຳຕານໜ້ອຍໜຶ່ງເນາະ ຖ້າໃຜບໍ່ມັກນ້ຳຕານບໍ່ໃສ່ກໍໄດ້ເນາະ. ຕົ້ມໄປປະມານສັກ 18 ນາທີເນາະ ແລ້ວກໍພໍແລ້ວເນາະ. ປານີ້ມັນກໍສຸກງ່າຍແດ່ ເພາະວ່າມັນບໍ່ໄດ້ມີກະດູກມີຫຍັງຫຼາຍເນາະ ເຮົາຫັ່ນໆ ບາງນີ້ສຸກງ່າຍຂະໜາດເລີຍ. ແລ້ວກໍຕັກຂຶ້ນມາພັກໄວ້ໃຫ້ມັນເຢັນເນາະ ກ່ອນທີ່ວ່າຂ້ອຍຊິຕັກຖ້າໃຫ້ມັນເຢັນ ຫຼືວ່າມາໃຈກາງມັນນີ້ ຂ້ອຍຊິຫັ່ນເຄື່ອງເອົາໄວ້ກິນກັບເຂົ້າປຸ້ນກ່ອນເນາະ. ພໍດີມີໝາກປີໜ່ວຍໜຶ່ງຢູ່ທ້າຍສວນ ກໍເລີຍໄປຕັດເອົາມາເນາະ ກໍຫັ່ນໆ ເປັນແວ່ນໆ ບາງໆ ນີ້ເນາະ ເພື່ອວ່າເວລາເຮົາໄປກິນກັບເຂົ້າປຸ້ນມັນຈັ່ງແຊບເນາະ. ແລ້ວກໍແຊ່ນ້ຳເກືອ ກໍແຊ່ນ້ຳໝາກນາວໄວ້ເນາະ ເພື່ອບໍ່ໃຫ້ມັນດຳເນາະ. ຫຼັງຈາກນັ້ນກໍຊິມາຫັ່ນເປັນກະຫຼ່ຳເນາະ ກະຫຼ່ຳນີ້ຂ້ອຍແຊ່ນ້ຳເກືອ ແລ້ວຂ້ອຍກໍລ້າງລຽບຮ້ອຍແລ້ວເນາະ ແລ້ວກໍມາຫັ່ນແບບບາງໆ ຄ້າຍຄືກັນກັບຫັ່ນໝາກປີແລ້ວເນາະ. ທຸກຢ່າງຫັ່ນນັ້ນໃຫ້ມັນບາງໆ ເນາະ ເວລາເຮົາໄປກິນມັນຈັ່ງແຊບຫັ້ນນະ. ແຕ່ວ່າກໍແລ້ວແຕ່ຜູ້ມັກເນາະ. ສ່ວນການຫັ່ນຜັກ ຫຼືວ່າການຕຽມຜັກນີ້ ເອົາໄປກິນກັບນີ້ ກໍແລ້ວແຕ່ຜູ້ມັກວ່າໃຜຊິມັກຜັກຫຍັງ ຊິໃສ່ຜັກຫຍັງກໍໄດ້ເບິດເນາະ ບໍ່ໄດ້ມີບັນຫາ. ເພາະວ່າການເຮັດອາຫານ ຫຼືວ່າການປຸງອາຫານຈັ່ງຊີ້ ມັນບໍ່ໄດ້ມີສູດຕາຍໂຕເນາະ. ຜູ້ໃດມັກແບບໃດກໍເຮັດເອົາໂລດເນາະ ບໍ່ຈຳເປັນວ່າຜູ້ນັ້ນເຮັດຄືເປັນຈັ່ງຊີ້ ຫຼືວ່າຜູ້ນີ້ເຮັດຄືເປັນຈັ່ງຊັ້ນເນາະ. ສ່ວນໂຕມັກກິນຜັກຫຼາຍໆ ກໍເລີຍຈະໃສ່ຜັກຫຼາຍໆ ມັນຈັ່ງແຊບເນາະ. ຜັກຫົງຜັກຫອມນີ້ກໍເອົາໄປລ້າງທຳຄວາມສະອາດໃຫ້ມັນສະອາດໃຫ້ມັນແລ້ວເນາະ ແລ້ວກໍຈັ່ງມາຈັດໃສ່ຈານອີ່ຫຍັງຊີ້ ເພື່ອວ່າເວລາເຮົາໄປກິນມັນຈັ່ງສະດວກສະບາຍເນາະ. ກິນກັນສາມຄົນເນາະ ມີລູກນ້ອງຜູ້ໜຶ່ງມື້ນີ້ເນາະ. ຫຼັງຈາກນັ້ນຂ້ອຍກໍຊິມາຕຳເຄື່ອງເນາະ ເພາະວ່າຂ້ອຍຫັ່ນຜັກແລ້ວຂ້ອຍກໍໃຈລຽບຮ້ອຍແລ້ວເນາະ. ເຄື່ອງທີ່ເຮົາຕົ້ມໄວ້ເມື່ອກີ້ແຫຼະເນາະ ຕຳໃຫ້ມັນພໍຫຍາບໆ ໜ້ອຍໜຶ່ງນະ ບໍ່ຕ້ອງໃຫ້ມັນແຫຼກຫຼາຍກໍໄດ້ເນາະ. ແລ້ວກໍເອົາປາທີ່ວ່າເຮົາໃຈກາງແລ້ວນະ ລົງໄປຕຳນຳກັນເນາະ. ຖ້າໃຜມີເຄື່ອງປັ່ນຊິປັ່ນກໍໄດ້ເນາະ ບໍ່ເປັນຫຍັງເນາະ ເພາະສ່ວນໂຕມື້ນີ້ຊິຕຳເອົາ ເພາະວ່າເວລາຫຼາຍແດ່ເນາະ. ແລ້ວກໍຊິມາໃສ່ໃນໝໍ້ທີ່ວ່າເຮົາຕົ້ມໄວ້ເນາະ ເປັນນ້ຳປາແດກປາຫຍັງຫັ້ນນະ. ລູກຊີ້ນນີ້ຂ້ອຍໃສ່ໄປກ່ອນໜ້າ ແຕ່ວ່າບໍ່ໄດ້ຖ່າຍໃຫ້ເບິ່ງເນາະ. ຫອມໆ ເດ້ພວກເຈົ້າ ຕອນທີ່ຂ້ອຍເຮັດນີ້ ເພາະວ່າມັນຫອມປາແດກ ຫອມເຄື່ອງ ຫອມຫຍັງນະ. ຂ້ອຍກໍເຕີມໝາກເຜັດດ້ວຍໝາກເຜັດຈິນດາແດງເນາະ ເພື່ອວ່າເວລາເອົາໄປກິນມັນຈັ່ງຊິແຊບເນາະ. ແລ້ວກໍໃສ່ບັກຂີ້ຫູດລົງໄປອີກໜ້ອຍໜຶ່ງ. ນ້ຳຂຸ້ນຂະໜາດເລີຍ ເພາະວ່າຂ້ອຍໃສ່ປາໄປເບິດໂຕເນາະ ໂຕໜຶ່ງໂລປາຍຫັ້ນນະ. ເພາະວ່າເວລາໄປກິນ ເຮົາໄປຊື້ມັນຊິໄດ້ນ້ຳແບບໃສໆ ຫັ້ນນະ ກໍເລີຍມີຄວາມຮູ້ສຶກວ່າຢາກໄດ້ນ້ຳແບບຂຸ້ນໆ ຈັ່ງຊີ້ຫັ້ນນະ. ແຕ່ວ່າກໍບໍ່ວ່າກັນເນາະ ເພາະວ່າສູດໃຜສູດມັນເນາະ ຂອງເຂົາໃສ ຂອງເຮົາຂຸ້ນ ກໍບໍ່ໄດ້ວ່າກັນເນາະ ເຮັດເອົາ ຜູ້ໃດມັກແບບໃດເຮັດໂລດ.